ໂລ ສະບາຍດີ. ມື້ນີ້ກໍເຮົາຊິກັບຫວຽດນາມ ເພິ່ນກັບລາວ. ກຽມເຄື່ອງໄວ້ຮຽບຮ້ອຍແລ້ວ. ເບິ່ງສະພາບຫ້ອງ ເລະຕຸ້ມເປະ. ສາເຫດທີ່ກັບກໍຄື ປະເດັນຄືມາເທື່ອໜຶ່ງແລ້ວ ແຕ່ວ່າຊ່ວງນີ້ຄືເປັນຊ່ວງອັນໂຄໂຣນາ ອາຈານເພິ່ນກໍເລີຍພັກໃຫ້ອີກປະມານອີກ 2 ທິດ ກໍເລີຍຕ້ອງໄດ້ກັບ. ແຕ່ທີ່ຈິງໃຈໜຶ່ງກະບໍ່ຢາກກັບ ເພາະວ່າຄັນຊິຢູ່ອີກ 2 ທິດ ກົດລະບຽບທີ່ອາຈານໃຫ້ຢູ່ນຳກັນກໍຄື 2 ທິດທີ່ເຮົາຢູ່ນຳກັນ ຄົນທີ່ຢູ່ໃນນີ້ອາຈານຈະເອົາມາສັບເຊບ ຫຼືວ່າເອົາມາ ອັນນະ ເອົາມາຢາຍໃຫ້ຢູ່ຫ້ອງດຽວກັນ ຫ້ອງລະປະມານຫົກຄົນນັ້ນແຫຼະ. ທັງເບິດທຳອິດວ່າຊິຢູ່ 18 ຄົນ ແລ້ວຊິເອົາມາໃຫ້ຢູ່ຫ້ອງດຽວກັນຫັ້ນ ໜ້າຈະຫ້ອງລະຫົກຄົນ ຫຼືຫານໆກັນໃສ່ປະມານນີ້ແຫຼະ. ແຕ່ຊິໄປໃສກໍຕ້ອງຂອບ ຕ້ອງບອກເພິ່ນ. ບໍ່ເຂົ້າໃຈເປັນຫຍັງຕ້ອງປານນັ້ນ. ໜ້າຈະເປັນກົດລະບຽບຂອງເພິ່ນແລ້ວນະ ເພື່ອຄວາມສະບາຍໃຈຂອງເພິ່ນ. ດຽວເກັບຂອງແລ້ວເບິດລະ ມີແຕ່ຊິມ້ຽນຫ້ອງທຸກຢ່າງໃຫ້ມັນບໍ່ເກະກະກວ່ານີ້ ແລ້ວກະຊິອາບນ້ຳ ກຽມອອກເດີນທາງ. ມາຮອດຕອນນີ້ກໍພໍດີອາບນ້ຳແລ້ວ ແລ້ວກໍເກັບເຄື່ອງທຸກຢ່າງແລ້ວແລ້ວ ມ້ຽນຫ້ອງແລ້ວແລ້ວ. ເຄື່ອງກະບໍ່ຫຼາຍ ມີແຕ່ສອງກະເປົາ ມີກະເປົາລາກ. ຕອນນີ້ເຮົາກະກຽມຈະເດີນທາງໄປຮ່າໂນ້ຍ ເພາະວ່າຕອນນີ້ມາຢູ່ຄິວລົດແລ້ວ. ຕອນທີ່ຂີ່ແທັກຊີມາເມື່ອກີ້ ພໍດີບໍ່ໄດ້ຖ່າຍ ພໍດີແອອັດໜ້ອຍໜຶ່ງ ກໍເລີຍບໍ່ໄດ້ຖ່າຍ. ເດີນທາງໄປຮ່າໂນ້ຍຕໍ່. ໂອ້ຍ ຂີ່ລົດມາກໍຈົນເມື່ອຍ. ຕອນນີ້ຫາກໍຮອດບ່ອນກິນເຂົ້າ 9 ໂມງເຄິ່ງ. ຕອນນີ້ຢູ່ບ່ອນກິນເຂົ້າ ແຕ່ບໍ່ຮູ້ວ່າຢູ່ຈຸດໃດ. ດຽວເຮົາຊິໄປລົງໄປກິນເຂົ້າ ແລ້ວກະຂຶ້ນລົດມາຂີ່ລົດຕໍ່. ດຽວເຈີກັນມື້ອື່ນເຊົ້າຕອນຮອດດ່ານ. ບາຍບາຍ ກູດໄນທ. ຕອນນີ້ກໍເປັນເວລາ 6 ໂມງເຄິ່ງ ພໍດີຕື່ນມາກໍຮອດດ່ານແລ້ວ. ໜ້າຈະຮອດແຕ່ປະມານ 3 ໂມງ ຫຼື 4 ໂມງຂອງມື້ເຊົ້າ. ຄືຕອນນີ້ເຮົາລົງມາຈາກລົດແລ້ວ ກຳລັງຊິຍ່າງໄປເຂົ້າດ່ານ. ເຂົາຈະໃຫ້ລົງຈາກລົດ ເຂົາຈະບໍ່ໃຫ້ຢູ່ລົດເວລາຮອດດ່ານເນາະ. ມື້ນີ້ອາກາດຖືວ່າທຳມະດາເນາະ ບໍ່ຄືມາອາທິດກ່ອນທີ່ແລ້ວນີ້ແມ່ນອາກາດແບບ ມັນຈະມີໝອກທີ່ແບບປົກຄຸມ ໝອກທີ່ແບບບໍ່ເຫັນເລີຍ ໝອກທີ່ແບບເປັນຝົນ ເປັນຝົນເມັດນ້ອຍໆ. ແຕ່ມາຊ່ວງນີ້ມັນມີແຄ່ອາກາດເຢັນໆຊື່ໆ ບໍ່ເຖິງກັບໜາວຄືມາເທື່ອກ່ອນ. ສາຍຕາວ່າເປັນຈັ່ງໃດ. ລືມບອກວ່າ ຕັ້ງແຕ່ກັບລາວມື້ວານນີ້ມານີ້ ບໍ່ທັນໄດ້ບອກອີ່ແມ່ຈັກບາດ. ນີ້ມັນຈະເປັນຄລິບທີ່ຈະເຊີໄພຣສ໌ແມ່ ໂດຍທີ່ກັບລາວແລ້ວບໍ່ບອກເພິ່ນ. ແຕ່ທີມງານເຮົາກໍຄືອ້າຍເອື້ອຍນີ້ຮູ້ເບິດລະ ແຕ່ຮ່ວມຫົວກັນລະວ່າບໍ່ບອກອີ່ແມ່ ຊິໄປກັບໄປເຊີໄພຣສ໌ເພິ່ນ ໃຫ້ເພິ່ນເຫັນບາດດຽວ ແລ້ວເພິ່ນຊິຮູ້ສຶກຈັ່ງໃດ ລອງເບິ່ງ. ບໍ່ເຄີຍເຊີໄພຣສ໌ແມ່ເດ້ ແຕ່ຊິລອງເບິ່ງ. ຕອນນີ້ລົງມາແລ້ວ ລົງມາຄິວລົດສາຍໃຕ້ແລ້ວ ກຽມຊິເອົາເຄື່ອງ ແລ້ວກະຊິອອກຈາກຄິວນີ້ໄປຕໍ່ສາຍເໜືອ ຖ້າເອື້ອຍມາຮັບ. ດຽວໄປຫາຫຍັງກິນກ່ອນ. ລົດເມຂຽວບໍ່ມີຫວາ? ອັນນະ ບໍ່ມີ. ຈະໃສ່ເໜືອອີກບໍ່ນີ້? ເອີ ກ້ອງແມ່ ບາຍກ້ອງແມ່. ໄປຄລິບເຊີໄພຣສ໌ແມ່ມື້ແລງ ແຕ່ຍັງບໍ່ໄດ້ບອກ. ສຸນັກກາເຟ. ແມ່ນອນແລ້ວບໍ່ວະ? ເຮົາຊິໄປຈອບເບິ່ງອີ່ແມ່ກັນ. ແມ່ນອນແລ້ວ. ຈະເອ ເພາະຈະເອ. ເອົ້າ ອີ່ແມ່ນອນ ຈະໄປ ເອີ້ນຈັ່ງໃດຈະໄປຮະ? ແມ່ນອນ ກໍໄປໂຊ ບໍ່ ບໍ່ຮູ້. ໄປຈອບໄປແມ່. ແມ່ນອນແລ້ວ. ໃຜ? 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 ມາຕອນໃດ? ມາຮອດອາກາດນີ້. ເອີ ແມ່ກ້ອງ ຫຍັງບໍ່? ດີໃຈບໍ່? ມາຮອດໄວແທ້. ເອົ້າ ມາຂຶ້ນລົດ 6 ໂມງ ຈິ້ວຮອດນີ້. ມຶງເອົາ ມຶງຂຶ້ນພຸ້ນ. ບໍ່ໄດ້ ກູຝັນຫານີ້. ອີແມ່ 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 ອີແມ່ຝັນ. ເອົາ ຊື່ຕິຕິ ໄປລະຢ່າ. ເອົາ ມາແຕ່ມື້ໃດ? ມາແຕ່ມື້ວານ. ຕົວະແມ່ອີກ. ເອີ ສະໄພອີແມ່ເນາະ. ນອນຫຼັບ ຈິ້ມນະແມ່. ບາຍບາຍກ້ອງແດ່ ບາຍບາຍກ້ອງໄດ້ໄໝ? ຂີ້ຕົວະ. ບາຍກ້ອງແດ່. ບໍ່ໄດ້ເປັນໄທຮູບ ໄປລົງຊ່ອງຢູທູບເດ້. ບາຍບາຍ. ມາແຕ່ວານນີ້. ໂດຍ ລຸກມາແຕ່ວານນີ້. ເຊີໄພອີແມ່ເນາະ ໄພອີແມ່. ຂ້ອຍແມ່ນຂ້ອຍຝັນ ກໍສະບັດຕິດເຂົ້າໄປ ເອົາແນວບໍ່ນອນ ເອົາແນວບໍ່ ເອົາບໍ່ເຫັນຝັນຢູ່ບ່ອນ ນຶກວ່າຝັນອີ່ຫຼີເດ້. ເອົາ ສົມມຸດວ່າ ອ້າວ ຄືມີບັກຕີ້ຊັ້ນນະ ຂ້ອຍຂຶ້ນລົດໄປ ອ້າວ ບັກຕີ້ ບໍ່ແມ່ນຝັນເວີຍ. ສຳເລັດແຜນການຂອງເຮົາໄປໄດ້ດີ ໃນການເຊີໄພແມ່ມື້ນີ້. ເອົ້າ ບໍ່ປາກແລ້ວກໍບໍ່ຕື່ນນັ້ນແຫຼະ. ມື້ນີ້ກໍມາຮອດເຮືອນເມື່ອຍຫຼາຍ ຢາກອາບນ້ຳພັກຜ່ອນ. ສຳລັບມື້ນີ້ແຜນການກໍເປັນໄປຕາມທີ່ເຮົາຄາດໄວ້ ແຕ່ວ່າອີ່ພໍ່ເພິ່ນຮູ້ມາກ່ອນວ່າຕີຊິມາ ເພາະວ່າອ້າຍຊິໄປຮັບ ພໍ່ຖາມວ່າໄປ ປະຕິເສດບໍ່ໄດ້ ບອກໄປແຕ່ວ່າຢ່າບອກອີ່ແມ່ ແຕ່ພໍດີອີ່ແມ່ໄປນອນກ່ອນ. ຖືວ່າແຜນການມື້ນີ້ສຳເລັດໄປດ້ວຍດີ. ເພິ່ນຄິດວ່າແມ່ນເພິ່ນຝັນ ເພິ່ນຄິດວ່າແມ່ນເພິ່ນຝັນ ເພາະວ່າຕີໄປສະກິດໆໃຫ້ແມ່ຕື່ນ. ສຳລັບມື້ນີ້ກະຈົບໄປດ້ວຍດີ ການເດີນທາງມາຕັ້ງ 24 ຊົ່ວໂມງ ຕັ້ງ 24 25 ຊົ່ວໂມງ ເພື່ອກັບມາໃນມື້ນີ້ ແລ້ວກະມາຮອດຄິວລົດສາຍໃຕ້ ໃຫ້ເອື້ອຍໄປຮັບຕໍ່ໄປຄິວລົດສາຍເໜືອອີກ. ຄວາມເມື່ອຍລ້າມີມາກມາຍ ຫິວເຂົ້າອີກ. ສຳລັບມື້ນີ້ຂໍລາໄປກ່ອນ ໄປຫາກິນເຂົ້າກ່ອນ. ຢ່າລືມກົດໄລ ກົດ Subscribe ຊ່ອງຕີ ວ່າຕີຊິເຮັດຫຍັງອີກຕໍ່ໄປ. ດຽວຂໍປິດລາຍການແບບຊ່ອງຂອງອານັນເປັດ ຂອງອ້າຍອານັນເປັດ ຂອງອ້າຍເປັດນັ້ນແຫຼະ ອ້າຍອານັນເປັດ ເປັນຢູທູບເບີຄົນໄທ. ເຖິງວ່າໝາຊິໄວສ່ຳໃດ ແຕ່ກໍບໍ່ແພ້ລາ ເພາະວ່າລາໄປກ່ອນ. ສ່ຳນີ້ ບາຍບາຍ.